ຍັງ ຍັງ. ຍັງ. ຈັບເດ້. ເອົາ ລາວເປັນ ລາວມື ອ້າວ ເອົາ ເປັນອະໄລນີ້? ໂອ້ ດີວ່າບຸນເພັງໃຫ້ຫຍັງ. ເອົາ ຢ່າເຮັດນະ. ເອົາ ນ້ອງລອຍມຶງ. ເຮັດແນວໃດບາດນີ້? ເຮັດແນວໃດບາດນີ້? ບໍ່ນຸ່ງ. ໂອ້ ບໍ່ເປັນຕາຍໃຫ້ໄປໃກ້ນ້ຳເດ້ ມີແຕ່ນ້ຳຈ້ຳແຖວນີ້ເນາະ. ເອີ. ລາວກິນຂະໜົມຫຼາຍໄປຈັກ. ບໍ່ລະ ມື້ນີ້ມື້ ໃຫ້ແຕ່ວ່າລູກລາວມານຳ. ໂອ້ໂຫ ຕົກໃຈເບິດ. ເຮີ້ຍ ໂອ້ ໃຫ້ລາວນອນກ່ອນ. ໄດ້ບໍ່? ບໍ່ ອຸ້ມບໍ່ໄດ້. ໃຫ້ລາວນອນກ່ອນ. ນອນແຂງໆເອົາ ບໍ່ນຸ່ງ. ຜົວລາວໃຫ້ນອນແຂງໆເອົາເດ້. ແຂງໆບໍ່? ເອີ. ເອົ້າ ໂອ້ ບໍ່ຈັກຄຸມເຮັດເດ້ນີ້. ເຮົາກໍບໍ່ເຄີຍ. ນ້ອງເພັງໄປນຳພໍ່ເຈົ້າດູ. ໄປນຳ ໄປເອີ້ນເພິ່ນໄປລະ. ເອີ້ນເພິ່ນເຮືອນໃກ້ໄປ. ກົດໃຫ້ບໍ່? ກົດຢູ່. ໄປ. ຕ້ອງບີບເສັ້ນບໍ່? ຈັ່ງວ່າແຫຼະ ເຮົາບໍ່ເຄີຍເຮັດໄດ້ນີ້. ຄາຍເສັ້ນ ຄາຍເສັ້ນ. ມັນຊິນບໍ່ຈ້ະມື້ນີ້ເຮີ້ຍ? ບໍ່. ຮະ? ຈັກແລ້ວ ຄ່ຳໜຶ່ງບໍ່? ຈັກແລ້ວ ເຮົາກໍບໍ່ຮູ້ເດ້. ເອີ ໃກ້ແລ້ວ ໃກ້ແລ້ວ. ຈະພໍລະຍັງກັນນັ້ນ. ໂອ້ ຂ້ອຍໄດ້ຍິນສຽງໄຫ້ ຂ້ອຍວ່າບຸນເພັງເປັນຫຍັງວະ? ເອີ. ອາກາດບໍ່ຖ່າຍເທບໍ່? ລາວເວົ້າວ່າມາເຂົ້າຫ້ອງນ້ຳໃຫ້ເນາະ. ຄືພໍ່ແມ່ພີ່ນ້ອງເພິ່ນມາເຂົ້າຫ້ອງນ້ຳເນາະ. ແມ່ນ. ເພາະວ່າອ້າຍໆເພິ່ນກໍຖ່າຍ ຖ່າຍຢູ່ໄດ້ 10 ນາທີແຫຼະເນາະ. ແມ່ນ ບ່າວຈ້ອຍ. ເອີ. ເພິ່ນມາເຂົ້າຫ້ອງນ້ຳໂດຍ ເຮົາກໍຈົນຕົກໃຈ. ແຄ່ນີ້ແຫຼະ. ເອົ້າ ໃຄແນ່ລະບໍ່? ເອົ້າ ເຮົາກໍບໍ່ຈັກແນວເຮັດຄືກັນເດ້. ບໍ່ຈັກແລ້ວ ບໍ່ ຕະກີ້ໄດ້ສະ ບ່າວຈ້ອຍເຮັດແນວໃດ? ຈັກແລ້ວ ຜົວລາວອັນນັ້ນຊື່ໆ. ເຈົ້າຢ່າເອົາມືໃສ່ເດ້ ເຈົ້າຢ່າເອົາມືໃສ່ເດ້ ຢ້ານລາວກັດ. ເອົ້າ ຕ່າງເປັນແທ້ເຮີ້ຍ ຕົກໃຈເບິດ ຂ້ອຍສັ່ນເບິດ ມາໂລດເຫັນນອນໂຄໂລຢູ່. ຂ້ອຍກໍຕົກໃຈຄືກັນແຫຼະຂ້ອຍ. ລູກລາວໄຫ້ ບຸນເພັງໄຫ້ ຄິດວ່າ ຂ້ອຍຈະສັ່ນຢອກໆ ຫຼືຕາຍ. ໂອ້ຍ ໃກ້ໜອງນ້ຳຊ້ຳອັນຕະລາຍເດ້ ຄຳລາວລົ້ມລົງນ້ຳນີ້ຈັກຊິວ່າແນວໃດ. ຜົວກໍບໍ່ຢູ່ຊະບັດນີ້. ແປັບດຽວໄດ້ ຄຳລົ້ມລົງນ້ຳນີ້ເນາະ. ໂອ້ຍ. ເກີດເຫດການຂຶ້ນແບບນີ້ອີກແລ້ວນ້ອງລອຍ. ບ່າວວຽງກັບບຸ ຂົ້ວເພິ່ນຫັກເບິດເລີຍກີ້ນີ້. ເຮົາກໍບໍ່ຈັກແນວເຮັດໃຫ້ບ່າວນົງຜູ້ເຮືອນໃກ້. ອັນນັ້ນລະບໍ່? ຍັງ ຍັງ ຍັງ. ອັນຕະລາຍແທ້ເຮີ້ຍ ອັນຕະລາຍອີ່ຫຼີ. ຫວີດູ ຫວີຢູ່ບໍ່ນຸ? ເຮີ້ຍ ເຂົາ ເຮົາຊິໂຈມໄປວິດ ເຮົາບໍ່ກ້າໂຈມເດ້ເຮີ້ຍ. ຈຳເປັນບໍ່? ລາວຮູ້ເມືອ ຈັກໜ້ອຍລາວຮູ້ເມືອຈັກໜ້ອຍ. ເອົາເບິ່ງດູ ເພິ່ນເປັນໄປສັງນີ້ນະ. ເອົ້າ ຊ່າງເປັນແທ້. ແຄ່ນັ້ນແຫຼະ. ໄຄແນ່ແລ້ວ ໄຄແນ່ແລ້ວ. ໂອ້ຍ. ເຮົາລະບໍ່ຈັກແນວເຮັດເດ້. ບໍ່ຈັກຄວາມເຮັດເດ້ຊຸມຂ້ອຍ. ຕ້ອງຕາຍຈັ່ງຊີ້ບໍ່? ຢ່າລົບກັນລະ. ມັນເຊົາ ໄດ້ຍິນແຕ່ສຽງບຸນເພັງໄຫ້ແອ້ໆຢູ່ ອັນນີ້ມັນເຊົາ ໄປເອົາຫຍັງ? ໂອ້ ໂອເຄ ໃຄຢູ່ບໍ່ຕົກກິ້ງລົງນ້ຳ. ໂອ້ຍ ດີແລ້ວບໍ່ຕົກລົງນ້ຳ. ເຊົາແລ້ວບໍ່? ໄຄແດ່ແລ້ວ. ຈັ່ງໃດ ເປັນແນ່ລະບໍ່? ລາວເມື່ອຍແລ້ວບັດນີ້ ລາວຊິນອນພັກຜ່ອນ. ໄປ ເອົາໄປພຸ້ນກ່ອນໄປ. ເອົາໄປໄດ້ບໍ່? ໄປເຮືອນກ່ອນໄປ ໄປ ໄປ. ໄດ້ບໍ່? ຕາ ພາເກີບກໍເອົາເດີຕາ. ໄດ້ບໍ່ນາງລອຍ? ຄ່ອຍໄປເດີ ເຮົາກໍບໍ່ຈັກຄືກັນເດ້. ຄິດວ່າອີຫຍັງຄົບອັນ ເອີ ແມ່ນ ຂ້ອຍຄິດວ່າງູຕອດນາງບຸນເພັງພຸ້ນເດ້ ຂ້ອຍແລ່ນມາ. ໃຜຊິຈັກເນາະ ບໍ່ຮູ້ວ່າເພິ່ນເປັນ. ເອີ ເອີ ກໍປົກກະຕິຄືວ່າວັນສອກວັນສິນ. ມັນບໍ່ເລືອກແລ້ວ ຂອງວັນສິນມັນບໍ່ໄດ້ເປັນ ມັນບໍ່ໄດ້ມື້ວັນ ບໍ່ໄດ້ເປັນເຖິງເລີຍເນາະ ຕົກໜອງນ້ຳ ຕາຍຖິ້ມຊື່ໆເລີຍ. ນີ້ພີ່ນ້ອງ ຂ້ອຍຢ້ານຕົກໜອງນ້ຳ ແລ້ວຂ້ອຍຄິດວ່າງູດອກກິນ. ໂອ້ ພີ່ນ້ອງ ເຂົ້າພີ້ກໍໄດ້ ເຂົ້າພີ້ ເອົາໝຸນເຂົ້າມາເດີເມື່ອກີ້ນີ້. ເອີ ຕົກໃຈພີ່ນ້ອງ ເກີດເຫດການບໍ່ຄາດຄິດ. ທີ່ບໍ່ຈ່ອຍເນາະ ເນາະ. ຕົກໃຈໝົດເລີຍພີ່ນ້ອງ. ຄິດວ່າງູຕອດນາງບຸນເພັງພຸ້ນນະເຮົານະ. ເພິ່ນວ່າ ຢູ່ໃນປ່າຊ້ຳ ຖ່າຍຄລິບເພິ່ນປະມານ 10 ນາທີນີ້ແຫຼະ ເພິ່ນວ່າໄປເຂົ້າຫ້ອງນ້ຳກ່ອນວ່າຈ່ອຍ ເພິ່ນວ່າ ກໍປ່ອຍເພິ່ນໄປ ນອນກ່ອນ. ເປັນຊັ້ນເນາະ ບ່າວນົງເນາະ ເຮົາບໍ່ເຄີຍເຫັນ. ດີທີ່ບ່າວນົງເບິ່ງຄລິບໃຫ້ເພິ່ນດູແລຕອນນັ້ນ. ເອີ ຕອນລາວເປັນຕອນນັ້ນ ກໍເລີຍເບິ່ງ. ມານັ່ງຢູ່ນອກນີ້ກໍໄດ້ ນັ່ງຢູ່ນອກ ມັນຍັງເຢັນ ໃຫ້ລາວນອນກໍໄດ້. ປົກກະຕິນອນບໍ່? ນອນພັກຜ່ອນ. ເອົາໝອນໃຫ້ລາວແດ່. ມັນວູບບາດດຽວແລ້ວບໍ່ນາງລອຍ? ລົ້ມລົງ ລົ້ມຕຶ້ມລົງບາດດຽວແລ້ວບໍ່? ດີໄດ໋ ຫົວບໍ່ຖືກໄມ້ຖືກຫຍັງເນາະ. ຂ້ອຍຢ້ານມັນຕົກນ້ຳ ຕາຍບາດດຽວເລີຍ. ໂອ້ຍ ຕາຍ ສັ່ນ ສັ່ນນະ ເຮົາໄປ ນອນກ່ອນກໍໄດ້ ພັກຜ່ອນ ນອນມີແຮງກ່ອນ. ຄິດວ່າງູຕອດນາງບຸນເພັງ ຫຼືວ່າແຕນຕອດພຸ້ນໄດ໋ ຄິດກິນນີ້. ແມ່ນ ໄຫ້ ສຽງໄຫ້ຢູ່ປ່າພຸ້ນເນາະ ເຮົາຄິດວ່າ ເອົ້າ ຄືວ່າແມ່ກໍຍ່າງໄປຫັ້ນຫວາ. ຄືບໍ່ໄດ້ຍິນແມ່ກໍບໍ່ລະ ບໍ່ ທີ່ຈິງລາວກໍຊິເອີ້ນແມ່ລາວແຫຼະ ລາວສຽງເວົ້າພາສານັ້ນແຫຼະ ເຮົາບໍ່ຮູ້ເນາະ ເອີ້ນວ່າຊ່ອຍແມ່ຂ້ອຍແດ່ ຊ່ອຍແມ່ຂ້ອຍແດ່ ທີ່ໄປຈັກເມື່ອກີ້ນີ້. ເອີ້ນພໍ່ ໂອ້ຍ ລຸງເອີຍ ໃຜມາເຮົາ ອໍ ເອີ້ນລຸງເອີຍ ລຸງເອີຍ ຊິບໍ່? ເອີ ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈ ເຮົາບໍ່ເຂົ້າໃຈສຽງລາວເອີ້ນ. ຊິໄດ້ຍິນເຮົາກໍນອນ. ເອີ ລູກແມ່ເຮົາລົ້ມຫັ້ນລະ. ເອີ ເຮົາໄດ້ຍິນນັ້ນຢູ່ ແວ່ວໆຂຶ້ນທຳອິດ ບໍ່ຈ້ອຍ ອັນສຽງນາງບຸນເພັງໄຫ້ຫຍັງຫວາ? ເອີ້ນບໍ່ຈ້ອຍກໍຍັງຢູ່ເຮືອນນີ້ແຫຼະ ຂອງແນວບໍ່ໄດ້ຮູ້ວ່າ ຄິດວ່າລາວຊິບໍ່ໄດ້ເປັນ. ໃຜຊິຈັກເນາະວ່າກິນຢານີ້. ສອງຕອກ ນັ່ງຖາມກັນ ຄຸຍກັນກັບບ່າວນົງຢູ່. ເຂົາກໍຕົກໃຈບໍ່ໄດ້ ຕົກໃຈເດ້ເຮົາກໍ ຕົກໃຈ ເຂົາກໍບໍ່ເຄີຍເຫັນ ບໍ່ເຄີຍເຫັນໄດ໋ ມີແຕ່ບ່າວຈ້ອຍເຫັນແຕ່ກີ້ກະເນາະ. ເຫັນບັດຍັງວ່າມັນຢູ່ເຮືອນຫັ້ນນະ ມັນໄຄແນ່ ອັນນີ້ຢູ່ປ່ານີ້ເຮົາ ໂອ້ ຄຳລົ້ມລົງນ້ຳນີ້ຮຽບຮ້ອຍໂລດ ອັນພາຍໃນບຸນເພັງເອີ້ນກີ້ນີ້ ຮຽບຮ້ອຍນະ ປະມານ 3 ນາທີນີ້ແຫຼະ ປະມານນັ້ນແລ້ວ ປະມານ 3 ນາທີ. ສຽງ ຂ້ອຍໄດ້ຍິນສຽງເອີ້ນນະ ແຕ່ວ່າຂ້ອຍກໍບໍ່ໄດ້ເອະໃຈ ຂ້ອຍບໍ່ໄດ້ສະຫຼ້າໃຈ. ນີ້ຄືວ່າຊ່ວງໄວເດ້ ມື້ນັ້ນ ຊ່ວງໄວບໍ່? ຊ່ວງໄວເດ້ນີ້ ຢ້ານລາວລົ້ມເພິ່ງເຕີບແລ້ວ. ປະມານ 3 ນາທີ ຂອງແນວບຸນເພັງແລ່ນໄປນຳຫຼັງເດ້. ຕອນລາວລົ້ມໃນເຮືອນນະ ໂອ້ ເຫິງເດີ. ເພາະວ່າບຸນເພັງແລ່ນໄປນຳຫຼັງ ວ່າຢູ່ນາງດອຍອາການແບບຊິແປກໆຢູ່ມື້ນີ້ເນາະ ຕາມທີ່ວ່າເບິ່ງ ເຮົາເບິ່ງຕອນລາວນັ່ງລາວຫຍັງນະ ອາການລາວແບບນັ້ນແມ່ນມື້ລາວຊິມື້ ບໍ່ຮູ້ເມື່ອຍຫຍັງນະ ຖືວ່າບຸນເດ້ອັນນີ້ພີ່ນ້ອງເອີຍ. ຢ້ານຕົກນ້ຳ ຢູ່ຮິມນ້ຳເລີຍ ຢູ່ແຄມນ້ຳເລີຍເມື່ອກີ້ນີ້ນະ. ຢ້ານຕົກນ້ຳຢ່າງດຽວນີ້ແຫຼະ. ຢູ່ແຄມນ້ຳເລີຍເມື່ອກີ້. ຢ່າໄປທົ່ວທີບເດີນ້ອງລອຍ ບາດນີ້ຢ່າໂລດ. ຖ້າບໍ່ມີນ້ອງບຸນເພັງນີ້ ໂອ້ຍ ຈັກຊິວ່າແນວໃດ. ມັນລູກເຈົ້າບັດຍັງນ້ອຍຢູ່. ມີແຕ່ກຳຊັບຜົວເຈົ້າແຫຼະ ບໍ່ໃຫ້ໄປໄກບາດນີ້ນະ. ອັນນີ້ຜົວກໍບໍ່ຢູ່ ຂ້ອຍບໍ່ຈັກຄວາມເຮັດ ບໍ່ແມ່ນຫຍັງດອກ. ເຮົາບໍ່ຈັກ ເຮົາບໍ່ຮູ້ນຳ ແມ່ນເນາະ ເຮົາບໍ່ແມ່ນວ່າບໍ່ຮູ້ດອກ ເຮົາບໍ່ຈັກແນວເຮັດແນວອັນນັ້ນນະ. ແມ່ນ ໄປຊີວິດກໍຢ້ານຜິດເນາະ. ໄປສີນັ້ນກໍຢ້ານຜິດ ໃຄແນ່ ແຕ່ວ່າມີທັງອັນບ່າວນຸ່ງ ແລ້ວກໍທັງຊ່າງເພິ່ນ ແມ່ນ ທັງເມຍຊ່າງ ພີ່ນ້ອງເອີຍ ແລ່ນມາເບິ່ງມາອຸ້ມມາ ທັງລູກທັງເຕົ້ານະ ທັງລູກທັງຫຍັງເພິ່ນແລ່ນຊ່ວຍ. ໂອ້ ອັນນີ້ນີ້ຄືວ່າອັນຕະລາຍ ຖ້ານ້ອງລອຍໄປເຂົ້າຫ້ອງນ້ຳນີ້ອັນຕະລາຍໄດ໋ນີ້ນະ ເພາະວ່າລາວໄປຖ່າຍນີ້ ລາວໄປເຂົ້າຫ້ອງນ້ຳນີ້ ມັນໃກ້ຮິມໜອງ ມີແຕ່ໜອງລອບໆ ໃນຕົ້ນບິກ ຕົ້ນຢູຄາ. ແມ່ນແລ້ວ ເພາະວ່າມັນບໍ່ຄືຕອນທີ່ລາວຢູ່ເຮືອນເກົ່າ ຄັນເປັນໄປໄດ້ນີ້ກໍ ຄຳວ່ານັ້ນນີ້ບໍ່ຢາກໃຫ້ລາວຂ້າມໄປໄດ້ ມີແຕ່ວ່າຫາຂຸດຫາຫຍັງເອົາຢູ່ແຖວນີ້ເນາະ. ໃກ້ໆ ດີກວ່າ ແຖວສວນເຈົ້ານີ້ນ້ອງລອຍ. ຂຸດນັ້ນເອົາ. ຮູ້ເມື່ອຄັກແລ້ວບໍ່ນ້ອງລອຍ? ຍັງບໍ່ໄດ້ຮູ້ເມື່ອໄດ້ ເບິ່ງໃນຕາໂດນ. ຮະ ຈຳໄດ້ແລ້ວບໍ່? ຄັນຈຳບໍ່ໄດ້ກໍນອນພັກຜ່ອນ. ນອນແມ ນ້ອງລອຍ ນອນລົງແມ. ນອນພັກຜ່ອນກ່ອນກໍໄດ້ ແບບວ່າໃຫ້ເຈົ້າ ຂ້ອຍຕົກໃຈເບິດເລີຍ. ເຫັນມີບາເປ້ຊື່ ໂອ້ຍ. ແຕ່ພໍຈັກເທື່ອຂ້ອຍກໍແບບນີ້ເນາະ. ບໍ່ເຫັນຕອນເພິ່ນສັກຊື່ ໆ ບໍ່ ເຈົ້າຍັງວ່າເຫັນກັບຕາຕອນນັ້ນເນາະ. ຮະ ບຸນມີເພິ່ນເອົາລົງໄປໄວ້ລຸ່ມແລ້ວ ລົງໄປໄວ້ຄອກພຸ້ນ ລາວເລີ່ມມີສະຕິແລ້ວ ຖາມຫາລູກລາວ. ໂອ້ ນອນພັກຜ່ອນກ່ອນນາງ. ໂອ້ ບໍ່ຢາກຄິດເດ້ພີ່ນ້ອງເອີຍ ບໍ່ຢາກ ນອນພັກຜ່ອນກ່ອນ. ຢູ່ຮິມນ້ຳບໍ່ໄດ້ກິນນີ້. ໂອ້ຍ ຂ້ອຍກໍຕົກໃຈມັນແຮງ ຂ້ອຍຄິດວ່າງູພຸ້ນໃດ໋ ຫຼາຍກວ່າ ໃຜຊິໄປ ອັນນັ້ນພີ່ນ້ອງເອີຍເນາະ ບໍ່ຢາກຄິດພາບເລີຍ ຄຳວ່າລາວລົ້ມລົງນ້ຳ ຈັກຊິວ່າແນວໃດ. ຮິມໜອງເລີຍ. ຕາຍ ຕາຍ ຜົວກໍບໍ່ຢູ່. ຜົວກໍບໍ່ຢູ່ບາດນີ້ພີ່ນ້ອງເອີຍເນາະ. ແບບມັນຊິເປັນຄະດຽບເນາະ. ບໍ່ຮູ້ຈັກເລີຍນະ ໄວ ໄວແບບເກີນຂອບເກີນຄາດເລີຍນະພີ່. ໃຄຢູ່ມັນບໍ່ມີແບບຕໍໝອກຕໍໄມ້ໄປທັບມັນຕາຍບາດ. ຄັນເຈົ້າລົ້ມລົງໃສ່ຕໍໄມ້ນະພໍແຮງ. ບໍ່ໄດ້ຮູ້ສຶກໂຕເດ້. ເຄີຍລົ້ມຢູ່ບໍ່? ລົ້ມຢູ່ປ່າແບບນີ້ເຄີຍເປັນຢູ່ບໍ່? ຄັ້ງແລກນະ. ຄັ້ງແລກໄດ້ລົ້ມຢູ່ປ່າ. ເພາະວ່າຢູ່ ຢ່າຊະລາໃຈ ເມື່ອວານນີ້ຂ້ອຍກໍຖາມແລ້ວວ່າ ມັນຫຼາຍເດືອນແລ້ວ ແຕ່ຂ້າບໍ່ຈ່ອຍພົບມານີ້. 2-3 ເດືອນແລ້ວເນາະ. ມັນຕ້ອງມີສັກມື້ໜຶ່ງ ເພາະວ່າໂລກນີ້ນະ ຢາໂຕນີ້ມັນເປັນ ເວົ້າງ່າຍໆ ມັນເປັນຢາລະງັບ ລະງັບໄວ້ຊົ່ວຄາວ. ໄດ້ກິນຢູ່ບໍ່ນ້ອງລອຍຢານະ? ບໍ່ໄດ້ກິນ. ບໍ່ໄດ້ກິນຊ້ຳ. ຢາກໍບໍ່ກິນ. ເຈົ້າຄືບໍ່ກິນ? ຮະ? ພໍກິນ. ພໍໄດ້ກິນ ຍັງມີຢູ່ ຢາຍັງຢູ່ ຢາຍັງຢູ່ຂອງມັນ. ເວົ້າງ່າຍໆ ຖືກຊ່ວງຈັງຫວະທີ່ນະ. ບໍ່ຈ່ອຍລົມກັບລາວຖ້າເດີ ໄປເອົາອັນ power bank ກ່ອນ ແບັດໄມຂ້ອຍເບິດ. ຕາຍຕົນນ້ອງລອຍ. ຕົກໃຈນ້ອງລອຍ ເຮັດແບບນີ້ ຕົກໃຈແຮງອີ່ຫຼີພີ່ນ້ອງເອີຍ. ເຫດການເກີດຂຶ້ນອີກແລ້ວນາງລອຍ. ເຂົ້າໄປ ມັນຢາກເປັນຕັ້ງແຕ່ຢູ່ເຮືອນເລີຍນະ ນ້ອງລອຍຢາກໄປ. ຄັນລູກບໍ່ໄປນຳນີ້ ເຈົ້າຊິເຮັດແນວໃດ? ບໍ່ຈັກຊ້ຳ ຍັງບໍ່ໄດ້ຖ່າຍ ຍັງບໍ່ໄດ້ຫຍັງຊ້ຳ ກຳລັງຍ່າງໄປ. ເຈົ້າຢ່າໄປເດີບັດນີ້ເດີ ຄົນດຽວເດີ ຕົກນ້ຳຕາຍເດີນ້ອງລອຍ. ໄປຄົນດຽວຕົກນ້ຳຕາຍຖິ້ມຊື່ໆ ຢ່າໄປໄປຄົນດຽວເດ້ບັດນີ້. ໃຄແນ່ລູກວ່າໄປນຳ ຄັນລູກບໍ່ໄປນຳນີ້ ໂອ້ຍ ພໍແຮງເນາະ. ເພື່ອເພິ່ນຊິຟື້ນຕົວເອງກໍຫ້ວຍ. ເຮົາກໍວ່າຊິວ່າແປກໃຈວ່າ ຄັນນາງບຸນເພັງບໍ່ໄປນຳນີ້ ເຮົາຊິແປກໃຈວ່ານາງດອຍຄືບໍ່ມາຈັກເທື່ອ. ເພາະວ່າຄັນບໍ່ມີຄົນບີບຄົນຄັ້ນນີ້ ລາວຊິດົນເດ້ນີ້ ດົນເຕີບ. ມັນມີນ້ຳນີ້ແຫຼະ ເຮົາອັນນັ້ນ ໂອ້ ມັນອັນຕະລາຍແຮງ ອັນນີ້ນະ ຂ້ອຍໄປເຫັນກັບຕາເລີຍ ແບບວ່າມັນຢູ່ໃກ້ໜອງນ້ຳ ບໍ່ຢາກຄິດສະພາບ ເພາະວ່າຂ້ອຍເຄີຍເຫັນຄົນເປັນແບບນີ້ນີ້ ເສຍຊີວິດມາຫຼາຍຄົນແລ້ວກັບນ້ຳ. ແມ່ນແລ້ວ ຄົນເປັນວິນເປັນບ້າໝູນີ້ ເວລາລົ້ມລົງໃສ່ນ້ຳນີ້ບໍ່ໄດ້ເຫິງເດ້ ລົ້ມລົງຄາວດຽວນີ້ ພຸ້ງລ່າງໂລດແຫຼະ. ເພາະວ່າມັນ ເວລາອາການຊັກແລ້ວມັນຊິສູບນ້ຳເຂົ້າເດ້ ແມ່ນແຫຼະ ມັນສູບເຂົ້າໄປໝົດ ສູບນ້ຳເຂົ້າຂ້າງຫຼັງແຫຼະ ຮຽບຮ້ອຍໂລດແຫຼະ. ເຖິງຊິຕື້ນຊິເລິກກະ ຕົກໃຈເດ້ເນາະ ເກີດເຫດການບໍ່ຄາດຄິດຂຶ້ນແລ້ວເນາະ. ບໍ່ມີຜູ້ໃຫຍ່ຊ່ຳເນາະ ນ້ອງບຸນເພັງບໍ່ຈັກແນວເຮັດ ນ້ອງບຸນເພັງລາວບໍ່ຈັກຄວາມຊ່ອຍ ລາວເອີ້ນ ບັດລາວເອີ້ນເປັນພາສາລາວ ແມ່ນ ເຮົາບໍ່ຮູ້ບາດນີ້ ເຮົາຄິດວ່າງູຕອດລາວ ພີ່ນ້ອງ ບ່າວວຽງກໍເລີຍແລ່ນໄປ. ແມ່ນແລ້ວ ຂ້ອຍກໍຍັງຄິດວ່າງູພຸ້ນໃດ໋ ແມ່ນ ຄິດວ່າງູ ຄິດວ່າແຕນມາຫຍັງຕອດພຸ້ນແຫຼະ ເພາະວ່າມັນຢູ່ໃນປ່າເນາະ. ຫຼືວ່າລາວເຫັນງູບໍ່ ຫຼືວ່າເຫັນຫຍັງນີ້ ຄັນລາວວ່າຊ່ອຍແມ່ແດ່ ຊ່ອຍແມ່ແດ່ ກໍຊິຮູ້ຈັກຢູ່ດອກ. ເຫດການນີ້ແບບວ່າເກີດເລື່ອງອີກແລ້ວ ພີ່ນ້ອງເນາະ ຢູ່ບ້ານນ້ອງດອຍ ຕ້ອງ ເກີດເລື່ອງບໍ່ຄາດຄິດ ກຳຊັບໃຫ້ເກິ່ງແລ້ວ ບາດນີ້ບໍ່ໃຫ້ໄປທົ່ວທີບແລ້ວ ຖິ້ມຕາຍຖິ້ມຊື່ໆເດ້ເນາະ. ບໍ່ ຊັ້ນແມ່ນພໍແຮງ ເພື່ອລູກໃຫຍ່ ນ້ອງລອຍຄືກັນ ຢ່າໄປບາດນີ້ ມີສະຕິແລ້ວບໍ່ບາດນີ້ນະ ເຈົ້ານະ ບ່າວຫຍັງນີ້? ໂອ້ຍ ພີ່ເດ້ ລາວຈຳໄດ້ແລ້ວ ໄດ້ສະຕິມາແລ້ວ. ຖືວ່າໄວຢູ່ ຕອນນີ້ໄວຢູ່ ໄວ ໄວ. ມື້ນັ້ນເຫິງບໍ່? ໂອ້ຍ ລາວຈຳບໍ່ໄດ້ ລາວນອນຍາວເລີຍຈົນຄ່ຳຊື່ໆ. ຊິປະມານນັ້ນ ເຫິງເຕີບນີ້ແຫຼະ ປະມານ 5-6 ນາທີ ລວມແລ້ວລາວໄປເນາະ. ປະມານ 6 ນາທີ. ອັນນີ້ລາວມີສະຕິໄວ ລາວກະຮູ້ເມື່ອໄວຫັ້ນ ເພາະວ່າລາວກະກິນຢານຳ ມັນກະຊິບໍ່ແຮງປານໃດ. ມື້ນັ້ນນະ ອ້າຍເກິ່ງຢູ່ໃກ້ໆຫັ້ນເນາະ ທີ່ເຈົ້າເອີ້ນມາເນາະ. ແມ່ນຫັ້ນແຫຼ້ວ ລາວບອກຮູ້ຈັກເຮັດຫັ້ນນະເນາະ. ເຮົາບໍ່ຈັກ ບໍ່ຈັກເຮັດເດ້ພີ່ນ້ອງ ບໍ່ຈັກເຮັດດີ ແຕ່ວ່າໄດ້ບໍ່ນຸ່ງນັ້ນກະ ທາງອັນເມຍຊ່າງກັບຊ່າງຫັ້ນແຫຼະ ມາຈັບ ມາແລ່ນຊ່ອຍເບິ່ງ ເຮົາບໍ່ຈັກຄວາມເຮັດ. ທຳໃຫ້ເຫັນກໍຂ້ອຍຄິດວ່າຂ້ອຍຊິອຸ້ມມາເລີຍໄດ໋ ສົມມຸດວ່າຂ້ອຍອັນ ຄືວ່າໃຫ້ຂ້ອຍເອົາມານະ ເຮົາຢ້ານ ບັດອຸ້ມມາຢ້ານຊັອກເລີຍ ເຮົາບໍ່ເຄີຍ ເຮົາ ຢ້ານລາວເປັນໄປທົ່ວທີບເນາະ. FC ນີ້ ມີຄອມເມັນຄວາມຄິດເຫັນແນວໃດເນາະ ຄອມເມັນມາເນາະ. ຖ້າເຈີໃນສະຖານະການແບບນີ້ ເຈີໃນເຫດການແບບນີ້ນະ ຕ້ອງເຮັດແນວໃດພີ່ນ້ອງເນາະ ອັນດັບແລກນະພີ່ນ້ອງ ເພາະວ່າເຮົາກໍບໍ່ຮູ້ ຖ້າເຈີເຫດການຄືທາງນ້ອງດອຍຊັອກ ເພາະວ່າມັນຢູ່ໃນເຫດການແບບໃດ ເຈີຢູ່ເຫດການໃດເຮົາກໍຍັງບໍ່ຮູ້ຫັ້ນນະ ຕ້ອງຄອມເມັນບອກມາ ເພາະວ່າເຮົາກໍບໍ່ຈັກວ່າລາວເປັນແບບນີ້ແລ້ວຕ້ອງໃຊ້ວິທີການແນວໃດ ບໍ່ກ້າເຮັດພີ່ນ້ອງ. ກ້າເຮັດໄດ້ແບບນີ້ພີ່ນ້ອງເອີຍ ບໍ່ລາບໍ່? ລາວວ່າຖ້າຢູ່ເຮືອນນ້ອງດອຍ ເຈົ້າມາແລ້ວ ກິນນຳແມ່ຢາ ເຈົ້າຖ້າແຕ່ມັນເປັນຈັ່ງກິນຢາ. ຕ້ອງກິນດຸນ້ອງລອຍ. ແມ່ນ ສອງສາມມື້ກິນເທື່ອໜຶ່ງ ເຈົ້າວ່າບໍ່ໄດ້ກິນແຕ່ດົນພຸ້ນບໍ່ຈັກ? ກິນເລີຍ. ຮະ? ກິນແລ້ວ. ກິນຄູ່ມື້ບໍ່? ແມ່ນບໍ່? ທຳກິນຄູ່ມື້ມັນຄືຊິເປັນ ມາອ່ອນເພັງກິນ. ກິນມື້ລະຈັກເມັດ? ຈັກເມັດເພິ່ນໃຫ້ກິນຢານີ້? ຈັກແລ້ວ ເມັດດຽວ ສອງເມັດ ລາວບໍ່ໄດ້ກິນເມັດດຽວແມ່ນບໍ່? ເພິ່ນໃຫ້ກິນສອງເມັດ ເຈົ້າກິນເມັດໜຶ່ງ. ໂດຍ. ອໍ ແບບວ່າລາວກິນບໍ່ຄ່ອຍຕໍ່ເນື່ອງ ບາງມື້ລາວກໍບໍ່ໄດ້ກິນນະນະ ແບບມັນລືມ. ເວົ້າກັບທາງຜົວກໍຄືວ່າອ້າຍເກິ່ງອ້າຍຫຍັງກໍແບບບໍ່ຄ່ອຍໃສ່ໃຈໃນເລື່ອງນີ້ປານໃດໄປຈ້ະ. ບໍ່ຮູ້ຄືກັນນະ. ປ່ອຍປະລະເລີຍໃດກໍບໍ່ດີເດ້ໂຕນີ້ນະ. ຢ້ານຕາຍປະນີ້ແຫຼະ. ລູກຍັງນ້ອຍເນາະ ເປັນຫ່ວງລູກຫັ້ນແຫຼະສຳຄັນ ບໍ່ຫ່ວງລາວປານໃດດອກ ອ້າຍເກິ່ງລາວໃຫຍ່ແຫຼະ. ແມ່ຕາຍບັດຈັກຊິຢູ່ແນວໃດແລະລູກເຕົ້າ. ໂອ້ຍ ລູກກຳລັງເປັນຕາແພງ. ນ້ອງລອຍບໍ່ໄດ້ຮູ້ຈັກໄປຈັກນັ້ນນະ. ເຫັນຄລິບກໍອາດຊິເຫັນໃນຄລິບໂລດພີ່ນ້ອງ ເພາະວ່າເຮົາບໍ່ໄດ້ອັນ ອັນນັ້ນດີເທົ່າວ່າລາວໄດ້ນຸ່ງເສື້ອຜ້າມາຫຍັງຮຽບຮ້ອຍແລ້ວລະ. ລາວໄປເຂົ້າຫ້ອງນ້ຳ ລາວໄດ້ໃສ່ກາງເກງຮຽບຮ້ອຍ. ລາວກຳລັງຊິມາ ນ້ອງອວຍໜ້າມາ. ກຳລັງມາບໍ່ເຈົ້າກີ້ນີ້ນະ? ເຈົ້າກີ້ນີ້ນັ້ນ ຫຼືວ່າຍັງບໍ່ໄດ້ອັນນັ້ນເລີຍ? ໂດຍ. ຍັງເລີຍເດ້. ແມ່ນບໍ່ຍັງ? ຍັງບໍ່ຢາກຊື່ນຄັກປານໃດ. ຍັງບຸນມີ ບຸນມີບໍ່ເອົາ. ລູກເຈົ້ານະ? ນີ້ຢູ່ກັບນ້ອງ ລູກຕ່າງກັນແລ້ວ. ເຂົາເອົາ. ເອົາໃຫ້ຢູ່ ໄປຢູ່ ມີນ້ອງໆເບິ່ງ ເຂົາກໍແລ່ນມາແຕ່ພຸ້ນເລີຍມື້ກີ້ ແຕ່ເຂົາກຳລັງຊິໄປມັດເຂົ້າພຸ້ນເນຍ. ນ້ອງລອຍບໍ່ໄປກໍຢ່າ. ບໍ່ໄປເດີມື້ນີ້ເດີ. ເຈົ້ານະບໍ່ຕ້ອງໄປມັດເຂົ້າມື້ນີ້. ດຽວມື້ໃໝ່ຍັງຊ່ອຍເພິ່ນ. ແມ່ນໆ. ຍັງຫຼາຍມື້ດອກ ເຂົ້າເພິ່ນຍັງບໍ່ໄດ້ແລ້ວ ເພາະວ່າເຈົ້າໄປຊ່ອຍຄືເກົ່າຫັ້ນແຫຼະ ມັນກໍ ເພາະວ່າມັນມີອາການແບບນີ້ ເຮົາກໍບໍ່ຢາກໃຫ້ໄປເນາະ. ຈັກໜ້ອຍເປັນຫັ້ນເປັນນີ້ມານະ ໂອ້ຍ ຍາກເດ້. ຍາກແຫຼະ ເງິນຄຳກໍບໍ່ມີເດ້ ຮັກສາ. ນ້ອງລອຍເບິ່ງກໍໜ້າຕາກັບມາສະພາບເກົ່າເດ້ ຢາກເລີ່ມນະ. ບໍ່ເປັນຫຍັງດອກ. ບໍ່ເປັນຫຍັງ. ເປັນຫຍັງບໍ່?